ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍອອກຕະຫຼາດຕັ້ງແຕ່ເຊົ້າ ໄດ້ສັນຄໍໝູມາຕ່ອນໜຶ່ງ ຕ່ອນໃຫຍ່ໆ ງາມໆ ເລີຍແຫຼະ. ກໍເລີຍວ່າຊິນຳມາເຮັດຊີ້ນຍ່າງໄວ້ກິນ. ສຳລັບການເຮັດຊີ້ນຍ່າງຂອງແມ່ແກ້ວເນາະ ກໍຈະຊອຍເປັນຕ່ອນໃຫຍ່ໆ ແບບນີ້ຫັ້ນແຫຼະ ເພາະວ່າແມ່ແກ້ວບໍ່ມັກຕ່ອນນ້ອຍຫຼາຍ. ຄັນເຮັດຕ່ອນນ້ອຍເນາະ ເວລານຳໄປປີ້ງ ແມ່ແກ້ວຮູ້ສຶກວ່າມັນຈະແຂງ ແລະກໍບໍ່ນຸ້ມຄືຕ່ອນໃຫຍ່. ສຳລັບເຄື່ອງຫອມທີ່ຈະເອືອບຊີ້ນຍ່າງເນາະ ກໍບໍ່ມີຫຍັງຫຼາຍ, ແມ່ແກ້ວກໍຈະໃສ່ຫົວຜັກບົ່ວ, ຫົວຜັກທຽມ ແລ້ວກໍຫົວຂີງ. ຕຳເຄື່ອງຫອມສາມຢ່າງນີ້ແຫຼະເນາະ ໃຫ້ມັນແຫຼກລະອຽດດີໆ ແລ້ວກໍຕັກໃສ່ຊີ້ນທີ່ເຮົາຊອຍໄວ້ຫັ້ນໄດ້ເລີຍ. ຕາມດ້ວຍການປຸງລົດດ້ວຍເກືອກັບແປ້ງນົວ ແລ້ວກໍຊິດສະອິ້ວລົງໄປນຳ. ຫຼັງຈາກນັ້ນກໍທຳການຊາວ ຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າກັນດີໆ. ໃນການຊາວນີ້ແມ່ແກ້ວກໍຈະໃຊ້ເວລາອ້າວດົນເດ້ເນາະ, ຄ່ອຍຊາວຄ່ອຍນວດໄປ ເພື່ອໃຫ້ເຄື່ອງປຸງທຸກຢ່າງມັນຊຶມຊັບເຂົ້າເນື້ອເຂົ້າໃນຊີ້ນດີໆ. ຫຼັງຈາກນັ້ນກໍນຳຝາມາປິດໄວ້ ແລ້ວກໍໝັກໄວ້ປະມານ 15 ນາທີ. ໄລຍະທີ່ລໍຖ້າເນາະ ເຮົາກໍຈະມາກຽມດັງໄຟໄວ້ຕໍ່, ພໍແຕ່ດັງໄຟແລ້ວກໍໄດ້ເວລາພໍດີ. ນຳຊີ້ນທີ່ໝັກໄວ້ໄປລຽນໃສ່ກະທຸງໄດ້ເລີຍບາດນີ້. ຫຼັງຈາກລຽນໃສ່ແລ້ວເນາະ ປະມານ 10 ຫຼື 15 ນາທີ ເຮົາຕ້ອງໝັ່ນມາພິກມາປີ້ນ. ຖາງໄຟອ່ອນໆ ແລ້ວເຮົາກໍພິກກັບດ້ານໄປ ພິກກັບດ້ານມາແບບນີ້ຫັ້ນແຫຼະ. ພິກໄປກໍສັງເກດໄປນຳເນາະ. ຖ້າເຮົາຈັບເບິ່ງຊີ້ນ ພໍຊີ້ນມັນເລີ່ມເປັນສີຫັນໆ ເວລາຈັບແລ້ວມັນແໜ້ນໆ ມື ນັ້ນກໍສະແດງວ່າຊີ້ນມັນເລີ່ມໄດ້ເວລາທີ່ເຮົາຈະຜ່ອນໄຟລົງ ແລ້ວປ່ຽນມາເປັນການລົມຄວັນແທນບາດນີ້. ໃນການລົມຄວັນເນາະ ໜຶ່ງກໍເພື່ອໃຫ້ຊີ້ນຂອງເຮົາມີສີສັນສວຍງາມ, ສອງກໍເພື່ອໃຫ້ຊີ້ນຍ່າງຂອງເຮົາມີກິ່ນຫອມລະມຸນຂອງກິ່ນຄວັນໄຟ. ຖ້າຜູ້ໃດຢາກໃຫ້ຊີ້ນຍ່າງເປັນສີງາມໆ ເນາະ ເວລາລົມຄວັນນີ້ ຖ້າໄດ້ເປືອກໝາກພ້າວ ທີ່ເປັນເປືອກໝາກພ້າວແກ່ຫັ້ນນະ ໃຊ້ມາດັງເພື່ອລົມຄວັນ ຊີ້ນຍ່າງຂອງເຮົາກໍຈະໄດ້ເປັນສີງາມໆ ແຖມຍັງໄດ້ກິ່ນຫອມຈາກເປືອກຂອງໝາກພ້າວອີກ. ແຕ່ເສຍດາຍ ມື້ນີ້ຫັ້ນແມ່ແກ້ວຫັ້ນບໍ່ມີຮອດເປືອກໝາກພ້າວມາລົມຄວັນຊ້ຳເນາະ. ສ່ວນອັນນີ້ກໍຈະເປັນໜ້າຕາຂອງຊີ້ນຍ່າງຫຼັງຈາກທີ່ເຮົາລົມຄວັນແລ້ວ ຈະມີສີສັນສວຍງາມ ໜ້າແຊບໜ້າກິນເພີ່ມຂຶ້ນມາຫຼາຍເທົ່າເລີຍແຫຼະ. ແຖມຍັງມີກິ່ນຫອມຂອງຄວັນໄຟຕິດມານຳ ຫອມຫ້ອຍໆ ຊະ. ເວລາເຮັດຊີ້ນຍ່າງແບບນີ້ເທື່ອໃດ ສິ່ງທີ່ແມ່ແກ້ວພາດບໍ່ໄດ້ເນາະ ນັ້ນກໍຄືຂອງທີ່ເຂົ້າກັນກັບຊີ້ນຍ່າງສຸດໆ ນັ້ນກໍຄືແຈ່ວໝາກເຜັດແຫ້ງໃສ່ກັບຫົວຫອມບົ່ວນັ້ນເອງ. ໃນການເຮັດແຈ່ວນີ້ເນາະ ກໍຈະງ່າຍໆ ບໍ່ມີຫຍັງຫຍຸ້ງຍາກ. ກ່ອນອື່ນກໍເອົາໝາກເຜັດມາຮ້ອຍໃສ່ໄມ້ ກຽມໄວ້ໄປຈີ່ ແລ້ວກໍນຳຫົວຫອມບົ່ວທີ່ເຮົາຈະໃສ່ນັ້ນເນາະ ນຳມາຊ້ອມມາໄຈ້ ເອົາເປືອກມັນອອກດີໆ. ຫຼັງທີ່ຊ້ອມດີແລ້ວເນາະ ກໍນຳໄປລ້າງນ້ຳທຳຄວາມສະອາດ ແລ້ວກໍນຳເອົາມາຊອຍ. ໃນການຊອຍເນາະ ກໍຈະຊອຍໃຫ້ມັນມຸ່ນໆ ບາງໆ ແບບນີ້ຫັ້ນແຫຼະ ເພື່ອເວລາເຮົາເອົາໄປຕຳມັນຈຶ່ງແຫຼກໄວດີ. ອີກຢ່າງກໍເພື່ອໃຫ້ມັນແລ້ວໄວໆ ເນາະ, ຖ້າວ່າເຮົາຕຳໃຊ້ເວລາດົນຫັ້ນນະ ອາດເກີດການແສບຫູແສບຕາໄດ້. ຫຼັງຈາກທີ່ຊອຍຫອມບົ່ວແລ້ວແລ້ວເນາະ ກັບມາເບິ່ງໝາກເຜັດຂອງເຮົາທີ່ຈີ່ໄວ້ກໍສຸກພໍດີ. ນຳໝາກເຜັດລົງໃສ່ຄົກ ຕາມດ້ວຍການປຸງລົດດ້ວຍເກືອກັບແປ້ງນົວລົງໄປ ແລ້ວກໍທຳການຕຳໄດ້ເລີຍ. ບາດນີ້ຕຳໄປຈົນກະວ່າໝາກເຜັດມັນແຫຼກລະອຽດດີໆ ພຸ້ນແຫຼະເນາະ. ກໍຕາມດ້ວຍຫອມບົ່ວທີ່ເຮົາຊອຍໄວ້ຫັ້ນລົງໄປ ແລ້ວກໍທຳການຕຳໄປຕໍ່ອີກ. ຕຳໄປຈົນກະວ່າມັນໄດ້ແລ້ວ ກໍຕົບທ້າຍດ້ວຍການຊິດນ້ຳປາລົງໄປ. ສ່ຳນີ້ກໍຖືວ່າແລ້ວແລ້ວ ແຈ່ວໝາກເຜັດແຫ້ງໃສ່ຫອມບົ່ວແດງ. ເຫັນບໍ່ ແຈ່ວສູດນີ້ນະງ່າຍໆ ຕຳບຶດດຽວກໍແລ້ວແລ້ວ ແຖມຍັງສີສັນໜ້າຕາຕາແຊບຕາກິນເອົາແທ້ເອົາວ່າ. ທີ່ສຳຄັນເວລາກິນກັບຊີ້ນຍ່າງແບບນີ້ຖືວ່າເຂົ້າກັນສຸດໆ ເລີຍແຫຼະ. ຫຼັງຈາກທີ່ຕຳແຈ່ວແລ້ວແລ້ວ ກັບມາເບິ່ງຊີ້ນຍ່າງທີ່ເຮົາປີ້ງໄວ້ກໍເລີ່ມສຸກເລີ່ມຫຍັງພໍດີ. ແຈ່ວກໍແລ້ວ ປີ້ງຊີ້ນກໍແລ້ວ ທຸກຢ່າງພ້ອມແລ້ວ ກຽມຈັດຂຶ້ນຜ້າພ້ອມເສີບໄດ້ແລ້ວບາດນີ້. ມາເດີທຸກຄົນ ມາກິນປີ້ງຊີ້ນຍ່າງ ເຂົ້າໜຽວຈ້ຳແຈ່ວ ຫອມບົ່ວແດງແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆ ແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.